ມັນຈະໄປຊ້ອນກັນບໍ່ໄດ້ທ່ານຜູ້ຊົມ ແຄບເນາະ ໃຫ້ໄປທີລະຄັນກ່ອນ. ໂອ້ ເຢີ ໂດນແຮງເລີຍ. ອີສັງບໍ່ແລ່ນໄວອີ່ຫຼີ ໂອ້ຍ ແລ່ນໄວອີ່ຫຼີເວີຍ ຄ່ອຍແມ່. ໂອ້ ສະບາຍດີ ສະບາຍດີທ່ານຜູ້ຊົມ ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວຈ້ອຍພາທ່ຽວພາເລາະເດີທ່ານຜູ້ຊົມ. ພໍ້ກັນ EP ນີ້ກັບພີ່ລະ ເຮົາເດີນທາງມາທາງບ້ານທາດເນາະ ເມືອງຍົມມະລາດ ແຂວງຄຳມ່ວນທ່ານຜູ້ຊົມເນາະ. ຊົມວິຖີຊີວິດຄວາມເປັນຢູ່ຂອງພໍ່ແມ່ພີ່ນ້ອງຊາວແຂວງຄຳມ່ວນທ່ານຜູ້ຊົມ. ໜຶ່ງມາ ສອງມາ ເຂດນີ້ເພິ່ນກະເປັນຊາວເຜົ່າບຣູມັງກອງຄືກັນເດີທ່ານຜູ້ຊົມເນາະ. ນີ້ໝູ່ບ້ານນີ້ກະເປັນຊົນເຜົ່າບຣູຄືກັນເນາະ ຊົນເຜົ່າລາວເທິງ ຊົນເຜົ່າລາວເທິງ ແຕ່ວ່າມີວັດທ່ານຜູ້ຊົມເນາະ. ບ້ານນີ້ເປັນບ້ານທາດ ມີວັດ. ຄັນເວົ້າຢ່າງໜຶ່ງ ຈຸດນີ້ນີ້ເພິ່ນຈະເອີ້ນວ່າຊົນເຜົ່າໂສ້ ຊົນເຜົ່າໂຊກເນາະ ໂສ້ ກະໂສ້ ໂສ້ ຊົນເຜົ່າໂສ້ ສະຫຼະໂອ ໂຕສອເສືອ ໄມ້ໂທ ໂສ້ ໂສ້ ໂສ້ກັບຊ່ວຍຄືກັນຢູ່ບໍ່? ບໍ່ຄື ບໍ່ຄືກັນເນາະ. ຄຳເວົ້າກໍຄືຈະວ່າກັບຈະໂດຍຫັ້ນແຫຼະ. ໂອ້ ຊ່ວຍນີ້ຈະເປັນຈະໂດຍ ຈະໂດຍ ໂສ້ນີ້ຈະວະ ຈະວະ. ເມື່ອກີ້ໄດ້ຍິນເພິ່ນເວົ້າເດີ ຈະວະ. ເອົາ ສະບາຍດີກັນອີກຄັ້ງ ນີ້ບ່າວຕຽງຄຳນາກາຍທ່ານຜູ້ຊົມ. ກໍທາງຝັ່ງໄທເນາະ ບ່າວຕ້ອຍວິຖີຊົນນະບົດ ທາງຝັ່ງໄທນີ້ເພິ່ນເອີ້ນວ່າກະໂສ້ແມ່ນບໍ່? ກະໂສ້ ສະກົນນະຄອນ ແຖວສະກົນນະຄອນຫຼາຍ ກໍອອກໄປຈາກຍົມມະລາດເຮົານີ້ ແຕກອອກຕົວນີ້ເນາະ ບ້ານອັນ ນາດານ ນາດານ ນາສີດາ ກົກເຂົາ ກົກເຂົາ ເມືອງນາກາຍ ແຕ່ກ່ອນກໍເປັນເມືອງຍົມມະລາດຈຸດນັ້ນ. ໂອ້ ເພິ່ນຫາກໍມາແບ່ງເປັນເມືອງນາກາຍຊ່ວງປີ 94. ໂດຍ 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 ປະມານນັ້ນ. ໂອ້ ໄປທາງນັ້ນເຮົາໃສ? ຕັນ ຕັນ ບໍ່ແມ່ນຕັນ ທົ່ງນາ. ບໍ່ມີບ້ານຄົນແລ້ວລະວະ. ມີສາມສີ່ເຮືອນຢູ່ຫັ້ນນະ. ຂ້ອຍຈອດຖາມ ສາມສີ່ເຮືອນຫັ້ນ ຕອນນັ້ນອັນໄປເບິ່ງເຂົາເຈົ້າລ້ຽງຄວາຍຢູ່ຫັ້ນເດ້. ໂອ້ ຕອນນັ້ນນະ ບັ້ງໄຟເດ້. ເສັ້ນທາງຮ່ອງຫ້ອຍຍັງເປັນແບບ ເຮືອນຍັງດີຢູ່ບໍ່? ໂບຮານຢູ່ເນາະ. ເຮືອນຍັງດັ້ງເດີມຢູ່ບໍ່ທາງນັ້ນ? ເປັນທາງ ເສັ້ນທາງ ມີຄົນ. ດຽວຕອນແລງໆເນາະ ຈະອອກມາເນາະ. ບໍ່ໄດ້ເຂົາຖ່າຍມຸມ ມຸມກົກພ້າວເລີຍລະ. ມຸມກົກພ້າວບໍ່ເດ້ ເຂົ້າໃນນີ້. ນີ້ແຫຼະ ເສັ້ນທາງເຮົາຊິໄປທາງນີ້ທ່ານຜູ້ຊົມ. ມີແຕ່ເຂດນີ້ແຫຼະ ບ້ານນີ້. ຊາວບ້ານເພິ່ນກຳລັງອັນ ສັນຈອນໄປມາຢູ່ເນາະ. ຊ່ວງໃຫ້ເຫັນກ້ອງກໍຕົກໃຈເນາະ. ມາຊົມວິຖີຊີວິດຄວາມເປັນຢູ່ຊາວບ້ານທາດທ່ານຜູ້ຊົມ. ຮັລໂຫຼ. ໂອ້ ສະບາຍດີກໍບໍ່ໄດ້ເນາະ. ແຕກຕື່ນເລີຍ. ສອງຄົນເມື່ອກີ້ນີ້ກາຍໄປ ເອົ້າ ບໍ່ຕຽງວ່າຊັ້ນ. ໄປໄດ້ບໍ່? ມີນ້ຳຫຍັງ? ນ້ຳເຊ ນ້ຳຫ້ວຍ ນ້ຳກະທາງບໍ່? ໂອ້ ເສັ້ນທາງລົງນີ້ກະມີແຕ່ຂີ້ຫີນ. ໄປໄດ້ຢູ່ບໍ່ເຮີ້ຍ? ຂີ້ຫີນກ້ອນບັກໃຫຍ່. ໂອ້ ນ້ຳເລິກບໍ່ເຮີ້ຍ? ຫົວຫຍັງເດ້ນີ້? ຄືແຄບແທ້ຂົວນີ້ເຮີ້ຍ. ມັນຈະໄປຊ້ອນກັນບໍ່ໄດ້ທ່ານຜູ້ຊົມ. ແຄບເນາະ. ໃຫ້ໄປທີລະຄັນກ່ອນ. ໂອ້ ເຢີ ໂດນແຮງເລີຍ. ໂອ້ ເປັນ ໂອ້ ໂອ້ ພິລຶກອີ່ຫຼີ ແຄບເລີຍເນາະ. ຂົວໂຕນີ້ມັນຊິຟູຂຶ້ນລົງຕາມລະດັບນ້ຳ ຕາມລະດັບນ້ຳ. ມາແກ່ງຊ້າຍແກ່ງຂວາເດີ ແຖມມັນພໍແຕ່ພົ້ນອັນນັ້ນລົດໜ້ອຍດຽວນີ້ນະ. ແມ່ນ ເຮັດ ເອົາ ເຮັດໄອ ເຖົ້າແລ້ວ ເຮັດໄອເຖົ້າແລ້ວ ເຖົ້າແລ້ວ ເຮັດໄອເຖົ້າແລ້ວ ເຮັດໄອ. ອໍ ໄປເລີຍ ໄປເລີຍ ໄປກ່ອນເລີຍ. ຍາມນ້ຳຂຶ້ນ ຍາມນ້ຳຫຼາຍກະ ຂຶ້ນເຕັມເລີຍເດ້ ກະຂົວນີ້ກໍລອຍຂຶ້ນບໍ່? ແມ່ນ. ໂອ້ ແຕ່ເຮັດກວ້າງກວ່ານີ້ກໍບໍ່ເນາະ. ຕອນນີ້ເຮົາຂ້າມມາຝັ່ງນີ້ແຫຼະ ແມ່ນເປັນບ້ານກຸດຜາດ່າງບໍ່? ແມ່ນ. ທ່ານຜູ້ຊົມ ເປັນບ້ານກຸດຜາດ່າງເດີ ບ້ານກຸດບ້ານຂາດຫັ້ນແຫຼະ ບ້ານກຸດບ້ານຂາດ. ສົມພໍກັນແລ້ວມັນຈະກຸດເນາະ ມີນ້ຳ ມີນ້ຳ ຊິວ່ານ້ຳເຊກໍບໍ່ແມ່ນເນາະ. ບໍ່ແມ່ນ ບໍ່ແມ່ນ ໂຕນີ້ນີ້ມັນເປັນນ້ຳກະທາງ. ນ້ຳກະທາງ ນ້ຳກະທາງນີ້ມັນຊິໄຫຼໃສ່ນ້ຳຍົມ. ໂອ້ ນ້ຳຍົມມັນຊິໄປອີກສົ້ນເບື້ອງພຸ້ນ. ຫາຍາມນ້ຳຝົນຕົກຫຼາຍນີ້ຮອດພີ້ບໍ່? ຮອດແທ້. ໂອ້ ເບິ່ງຂີດແດງກ່ອນ. ໂອ້ ທ່ານຜູ້ຊົມ ແຕ່ 600 ເມດ ນ້ອຍ ນ້ອຍເທື່ອ 60 ເມດບໍ່ ເພິ່ນວ່າຮອດ 60 ເມດ. 60 M ຄືຊິແມ່ນ ໜ້າຈະແມ່ນ. ໄປທ່ານຜູ້ຊົມ ໄປຊົມວິຖີຊີວິດທາງເຂດນີ້ກ່ອນເນາະ. ໂອ້ ມີໄຟຟ້າເນາະທ່ານຜູ້ຊົມ ຂ້າມມາເຂດນີ້ ມີໄຟຟ້າເດ້ ເສົາໄຟຟ້າ. ຂ້າມທົ່ງນາໄປເລີຍ. ໂອ້ ເສັ້ນທາງນີ້ກໍຢາກ ຄ່ອນຂ້າງຈະລຳບາກເດ້ທ່ານຜູ້ຊົມ ໜ້ອຍໜຶ່ງ ລຳບາກໜ້ອຍໜຶ່ງ. ໂອ້ໂຫ ແທ້ເວີຍ ໄຕ່ຄະນາອີກແລ້ວທ່ານຜູ້ຊົມເອີຍ. ໂອ້ ໂອ້ ໄຕ່ຄະນາໄປ ໂອ້ຍ ໂຫດເລີຍ. ໄປທາງໃດນີ້? ເດ້ ເຂົ້າຮອດໝ່ອງເຮືອນນັ້ນໃຫຍ່ໆນັ້ນບໍ່? ໂອ້ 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 ໂອ້ຍ ນີ້ໄຕ່ຄະນາໄປ. ໂອ້ ເວັບໃໝ່ ເວັບໃໝ່. ຖືກທາງຢູ່ເວີຍ ເຮົາມາ. ໂອ້ຍ ໄດ້ຕີນໜາມຊື່ໆນີ້ ກໍບໍ່ໄດ້ຕີນໜາມແຮງໂຫດ. ໂອ້ ລາວໃສ່ຕີນໜາມມາເລີຍ. ໂອ້ ພຸ້ນ ຍັງອີກຄັນໜຶ່ງ. ໂອ້ຍ ເສັ້ນທາງເຂົ້າມາໝູ່ບ້ານນີ້ ພິລຶກອີ່ຫຼີ. ໄຕ່ຄະນາ ໄຕ່ຄະນາ ນີ້ ອີ່ຫຼີນີ້ແຫຼະ. ເດ້ ຮອຍລົດຂ້ອຍກະບໍ່ ຂ້ອຍຫົວໜ້າເຜົ່າ ຢ່າຢ້ານນະ. ເຮັດໄດ້ບາດນີ້ ຍອມແລ້ວນີ້ ບໍ່ດຶງໃຫ້ແດ່. ແມ່ນທາງເຂົ້າບ້ານເພິ່ນອັນນີ້ ເຂົາບໍ່ມີທາງເຂົ້າໄດ້ບ້ານນີ້ໄດ໋. ເອີ ສົມຊື່ກັບບ້ານກຸດຫັ້ນແຫຼະ ບ້ານກຸດນີ້ຫວາ ບ້ານກຸດຜາດ່າງ. ໂອ້ ໝູ່ເຂົາເຈົ້າລົງລຸ່ມ ເຈົ້າບໍ່ວ່າເຈົ້າໄຕ່ເລີຍ ໄຕ່ນີ້ແຫຼະຂ້ອຍ. ໂອ້ ລົງຫັ້ນຍັງຕຶກຢ່າງ. ໂອ້ຍ ບໍ່ກ້າດອກ ຂຶ້ນບໍ່ໄດ້ດອກ ຈືດລົງພຸ້ນ ເຫັນບໍ່ ຮອຍລົດຕີນໜ້າເຂົາລົງພຸ້ນ. ມາດຶງແມ່ ບໍ່ດຶງ ດຶງນີ້ນະ ເອົາບໍ່ດຶງ ດຶງແນ່ ໂອ້ ໄປຕໍ່ບໍ່ໄດ້ເລີຍບັດນີ້ເນາະ. ໂອ້ຍ ດຶງແນ່ ໄປຜິດທາງແລ້ວ ໄປຜິດທາງແລ້ວ. ໂອ້ຍ ດຶງແນ່ທອນ ເຮັດໃດຈະໄປລົງນີ້ ມັນແມ່ນທາງເຂົາທ່ຽວນີ້ນະ. ໂອ້ ຮຽບຮ້ອຍ ໄປ ໄປ ທີມງານເຮົາ ໄປ ດຶງ ດຶງ ບໍ່ເມືອເດ້ ດຶງເດ້ ຊິກັບໄດ້ຈັ່ງໃດ ໝູ່ໄປຂ້າມໝົດລະ ໝູ່ຂ້າມໄດ້ໝົດລະ. ໂອ້ຍ ຕາຍແລ້ວບາດນີ້ ໄປໜ້າກໍໄປບໍ່ໄດ້ ຖອຍກໍຖອຍບໍ່ໄດ້. ເອີ ຕາຍແລ້ວເນາະ. ດຶງ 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 ດຶງ. ລະວັງ ຕີນມັນມື່ນແລ້ວໄດ໋ບາດນີ້ເດ້. ຈູງຂ້າມແລ້ວຂ້ອຍ. ຈູງແຮງຍາກແລ້ວ ເຈົ້າຊິໄປໄຕ່ໃສຈູງ. ເກີນເລີຍ ດຶງຂຶ້ນມາ. ໃສ່ເກຍຫຼັງ ໃສ່ເກຍຫຼັງ ເກຍເທົ່າ. ເອົານີ້ເດີ ເອົາມາພີ້ເລີຍເດີ ຕັ້ງສະຕິທ່ຽງເດີ ບໍ່ຢາກໄດ້ມຸມອັນນັ້ນໂພດໃດ. ເອົາແມ່ເອີຍ ເອົາແລ້ວ ເຮົາກໍຢ້ານຄືກັນເດ້ ຢ່າເວົ້ານັ້ນເດ້. ໂຕເຄີຍຂັບ F100 ນະ. ເຈົ້າຫັ້ນນະຜູ້ຂາຍາວນະ. ເອົາບໍ່ລຶ້ງເວັບອັນນີ້. ອີສັງບໍ່ແລ່ນໄວອີ່ຫຼີ ໂອ້ຍ ແລ່ນໄວອີ່ຫຼີເວີຍ ຄ່ອຍແມ່ ໂອ້ຍ ສຽວ. ບໍ່ໄຫວດອກ ຄັນວ່າໄປຊ້າແຮງເຕັກຫັ້ນນະ ໂອ້ ໄປຊ້າແຮງເຕັກ. ໂອ້ຍ ຕາຍເລີຍ. ຫົວໃຈເຕັ້ນຕຸ້ມໆເລີຍ. ພໍພຽງແຕ່ເຂົ້າຕີນບ້ານຊື່ໆເດ້. ຄັນພາດຕົກຫັ້ນ ບໍ່ຢາກຄິດສະພາບ. ໂອ້ ເຮົາກໍຖ້າຕຽມເອົາຢູ່. ຕຽມເອົາຕອນຕົກຫັ້ນບໍ່ ຕົກຈັກເທື່ອເນາະ. ໂອ້ຍ ຕາຍຫົວໃຈ. ໄປ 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 ບາດນີ້ ໂອ້ຍ. ໄປທາງໃດອີກ? ໄປເລີຍນີ້ ລົງເລີຍນີ້ ຄ່ອຍໄດ໋ ຢ່າໄປຊິງໃສ່ໄດ໋ ແລ້ວ ແລ້ວ. ແມ່ນອີກບໍ່ນີ້ຫາ. ໂອ້ ເສັ້ນທາງບ້ານນີ້ ເປັນເດັກເນາະ. ແນມເຫັນບ້ານຢູ່ໄດ໋ນີ້ໄດ໋. ແມ່ນ ໂອ້ ຢາງລ່ອນອີກ ເໝາະແລ້ວ ເໝາະແລ້ວ. ຊື້ເລີຍແມ່ນບໍ່? ແມ່ນເລີຍ ລຸຍເລີຍ. ໂອ້ຍ ຕາຍແລ້ວ ຍັງແຕ່ໄດ້ຮອດໃສສ່ຳນີ້ເດີ. ໂອ້ຍ ແລ້ວ ແລ້ວ ໂອ້ ແລ້ວ ທີ່ໝູນເກີບ ໂອ້ຍ. ເສັ້ນທາງແລ້ວ ພາຕາມທົ່ງນາເລີຍບໍ່? ໂອ້ ຫົວໜ້າເຜົ່າຖິ້ມໝົດເກີບເນາະ ຕາຍແລ້ວ ຍັງແຕ່ໄດ້ຮອດໃສສ່ຳນີ້. ເຈົ້າຖິ່ນຖິ້ມໝົດເກີບແລ້ວ ນ້ອງເອີຍ. ຕາຍແລ້ວນີ້. ເອົາເຮີ້ຍ ບັດເພິ່ນປູກເຂົ້າໝົດນີ້ ຊິເຂົ້າອອກທາງໃດນີ້? ຈັກໜ້ອຍເພິ່ນໄຖເດ້ນີ້ ນັກທ່ຽວໄປຖ່າຍມື້ນີ້ເດ້ ຈັກໜ້ອຍໄດ້ຍ່າງເດ້. ປົກກະຕິເຂົາເຈົ້າມາ ເຂົາເຈົ້າກໍຊິຍ່າງ ຮອດຍາມເຮັດນາແລ້ວເຂົາເຈົ້າຍ່າງເບິດ. ອ້າວ ບໍ່ໄດ້ເອົາລົດຂ້າມຫຍັງເລີຍ? ບໍ່ ລົດບໍ່ໄດ້ເອົາໄປເລີຍລະ. ໂອ້ ໜ້າຈະ ລົດຈັກເຂົາເຈົ້າກໍຊິປະຢູ່ຝັ່ງນັ້ນ. ໂອ້. ເອົ້າ ເຮັດໃດກໍຮອດບ້ານ. ໄປ ໄປ. ບໍ່ແມ່ນທຳມະດາເດ້. ເພື່ອຊິໄປເຫັນແຕ່ລະຈຸດແຕ່ລະບ່ອນເນາະ. ອະເຍາະອະແຍະນ້ອຍໆ ສອງຄຸ້ມນີ້ເອີຍ. ຕອນນີ້ທີມງານເຮົາຂ້າມມາຮອດບ້ານເພິ່ນຮຽບຮ້ອຍແລ້ວ. ບ້ານຫຍັງກໍເຮີ້ຍ? ບ້ານກຸດ ຜາດ່າງ ບ້ານຜາດ່າງເນາະ ກຸດຜາດ່າງ. ບ້ານທາດ ເອົ້າ ຄືຍັງມີປ້າຍບ້ານທາດຢູ່. ເຂົ້າມາເລີຍເນາະ ມີແຕ່ໄທບ້ານແມ່ນບໍ່? ມີແຕ່ໄທບ້ານຫັ້ນແຫຼະເຂົ້າມາ. ພວກເຂົາເຈົ້າເຮັດແນວໃດມາ? ເອົາລົດເຂົ້າມານີ້. ບັດຍາມດຳນາແລ້ວເດ້. ໄດ້ຍ່າງມາໄດ໋ບາດນີ້ໄດ໋. ຊາວບ້ານເພິ່ນ ຄັນຍາມດຳນາແລ້ວ ມັນລົດຈະປະພຸ້ນບໍ່? ປະຢູ່. ໂອ້ ປະຢູ່ພຸ້ນເລີຍ. ປະຢູ່ບ້ານຂອງພຸ້ນແຫຼະ. ປະຢູ່ເຮືອນພີ່ນ້ອງຫັ້ນແຫຼະເນາະ. ຈັກພີ່ນ້ອງໃຜຢູ່ພາກພຸ້ນກໍປະນຳເຂົາແຫຼະ. ອາໄສເຂົາໄດ້ເນາະ. ຈົນກ່ຽວເຂົ້າແລ້ວພຸ້ນແຫຼະເນາະ. ກ່ຽວເຂົ້າແລ້ວ. ຍ່າງແຫຼະ. 3-4 ເດືອນນະ ບໍ່ມີທາງທ່ຽວ. ລົດຈັກກໍບໍ່ ແກ້ໄຂບໍ່ໄດ້ບໍ່? ແກ້ໄຂບໍ່ໄດ້ບໍ່ເນາະ ແບບວ່າ ມັນກໍຊິມີ ເພິ່ນຕັດແລວຢູ່ບໍ່? ຕັດແລວທາງຢູ່ບໍ່? ມີບໍ່ທາງແບບເພິ່ນແບ່ງໄວ້ໃຫ້ ຕັດແລວຕັດຫຍັງບໍ່ມີ? ບໍ່ມີເລີຍ. ຈັກແຕ່ລະປີກໍແບບນີ້ເລີຍ ແຕ່ຕັ້ງແຕ່ມາກໍ ແບບນີ້ແຫຼະ. ໂອ້ ເຫັນຢູ່ເຂົາວ່າຢາກເຮັດນຳເຮັດອີຫຍັງ ພະເຂົາຍັງທັນເຮັດ. ເຈົ້າໃຫຍ່ຢູ່ ແຕ່ເປັນບ້ານດັ້ງເດີມ. ຜູ້ມີອຸມີຫຍັງອີກ. ໂອ້ ມີສັນຍານໂທລະສັບເດ້. ຜູ້ມີອຸມີແອ່ງ ທ່ານຜູ້ຊົມ ກອງສະຫຼາງ ອຸແອ່ງມີໝົດ. ໂອ້ ມີໄຫອຸກິນນ້ຳອີກເນາະ. ໂອ້ ໃສ່ກະບວຍໝາກພ້າວນີ້ແຮງກະແຕ່ຄືຂະໜາດ. ຖືວ່າຊົນນະບົດຄັກບ້ານນີ້ກະເນາະ. ສະບາຍດີເດີແມ່ເດີ. ເຈົ້າ. ສະບາຍດີ. ສະບາຍດີ. ໝູນີ້ໄດ້ບໍ່ຂາຍຫວາ? ຂາຍ. ຍັງທັນໄດ້ລົງນາບໍ່? ຂາຍມັນຜ່ານຕົວໃດ? ເອີ 6 ລ້ານ. ບ້ານກ້າເນາະ. ຂາຍງົວ ຊື້ງົວກໍຂາຍງົວ ຊື້ຄວາຍກໍຂາຍ. ບ້ານນີ້ຈັກຫຼັງຄາເຮືອນບ້ານ? ຫຼາຍແລ້ວ. ຫຼາຍເນາະ. ເອີ 30 ອັນ. ພໍບ້ານດຽວນີ້ບໍ່ ຫຼືວ່າຍາວໄປພຸ້ນອີກ? ອັນນີ້ບ້ານໜຶ່ງ ກໍມີ. ຢູ່ພຸ້ນບ້ານໜຶ່ງບໍ່? ເອີ ສອງບ່ອນຢູ່. ໂອ້ ໂດຍ ສອງບ້ານ. ບ້ານຄືບ້ານດຽວນັ້ນນະ. ສອງຄຸ້ມ. ເອີ. ຄຸ້ມເໜືອຄຸ້ມໃຕ້ເນາະ. ບໍ່ແມ່ນ ເຮົາກໍຕັ້ງໃໝ່ໆເດ້ ຕັ້ງແຕ່ກີ້ພຸ້ນ. ແຕ່ກີ້ແຕ່ກ່ອນກໍຢູ່ນີ້. ເອີ. ຈັກປີລະບ້ານນີ້ຕັ້ງຂຶ້ນມາ? ຈັກ ແມ່ກໍບໍ່ຮູ້. ເຈົ້າກໍຢູ່ນີ້ແຕ່ກີ້ແຕ່ເດີມລະ? ເອີ ຍັງຮອດ 10 ປີພຸ້ນເລີຍ. ໂອ້ ແຕ່ເປັນສາວແມ່ກໍຢູ່ນີ້ບໍ່? ບໍ່ ຢູ່ພຸ້ນ ບ້ານທາດ. ໂອ້ ເລີຍ ບ້ານທາດພຸ້ນ. ແລ້ວຍ້າຍມາຢູ່ຝັ່ງນີ້? ເອົາຜົວມາພີ້. ໂອ້ ໂດຍ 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 ຂອບໃຈເດີແມ່ເດີ. ເອີ. ຖືວ່າມາຢູ່ພີ້ກໍຫຼາຍປີແລ້ວເນາະ 10 ປາຍປີແລ້ວເນາະ. ແມ່ກໍຍັງເຖົ້າຫູງອກເລີຍ. ໂດຍ ໂດຍ. ໂອ້ ງົວຄວາຍເຕັມທາງເລີຍ ຊາວບ້ານທາດ ງົວຄວາຍ. ເນາະ ຢູ່ໃສເຮືອນເຈົ້າຫະ? ພຸ້ນເດ້. ໂອ້. ລາວຫາມາຂາຍບໍ່ນີ້ນະ? ຢູ່ນີ້ແຫຼະເຮືອນຂ້ອຍນະ. ເອີ ປາໂທ້ ໄດ້ເຫັດມາແຕ່ໃສອັນນີ້? ມາແຕ່ພູພຸ້ນແຫຼະ. ປາທິໂທ້ ພິລຶກອີ່ຫຼີເນາະ. ເບິ່ງ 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 ພີ່ນ້ອງ ເບິ່ງ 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 ເບິ່ງ. ໄປຫາແຕ່ເຊົ້າພຸ້ນບໍ່ນີ້ນະ? ເອີ ແຕ່ເຊົ້າພຸ້ນແຫຼະ. ເບິ່ງດູນີ້. ໂອ້ ໂຕ ຈັບເອົາເບິ່ງດູ. ເອີຍ ໂອ້ຍ ຄືຫຼາຍແທ້ ເຮັດເອົາເລີກຄືຫຼາຍແທ້ນີ້. ໂຕໄດ້ຫາບໄດ້ຄອນ ເຮັດໄດ້ຊິກິນເບິດອັນນີ້ນະ. ໄປຂາຍ. ຂາຍ. ເອີ. ຈັກເທື່ອແລ້ວມື້ນີ້? ສອງ. ພຸ້ນນະ. ສອງເທື່ອ. ດຽວຖາມແດ່ ເທື່ອແລກເຂົາໄປຂາຍໄດ້ຫຼາຍປານໃດ? ເທື່ອແລກນີ້ແຫຼະ ໄດ້ປະມານ 200,000. 200,000 ນະ. 200,000 ນີ້ 300 ເນາະ. 300 ບາດ. ປະມານ 300 ກວ່າບາດ. ໂອ້ ທຳມະດາ. ງວດນີ້ຊິເອົາຈັກແສນອີກ? ງວດນີ້ ໂອ້ ຈະເອົາຫຼາຍແສນລະ. ອັນນີ້ເຫັດອີ່ຫຍັງນີ້? ເຫັດເຜາະ. ເຫັດເຜາະ. ເຫັດເຜາະກໍໄດ້ອີກ. ໄດ້. ຄົນອື່ນກໍໄປເກັບຄືກັນບໍ່? ສົມມຸດເບິດໃນຫາບນີ້ ຂາຍເບິດຫາບນີ້ເທົ່າໃດນີ້? ຂາຍໝົດຫາບນີ້ບໍ່? ເອີ ເບິດຫາບ. ຂາຍໝົດຫາບນີ້ 200,000 ກໍຂາຍ. 200,000. ເອີ. ທັງເຫັດເຜາະພ້ອມເດ້. ເອີ. ທັງເຫັດເຜາະ ເບິດຫາບເດ້. ເບິດຫາບນີ້. ປ້າ ເອົາຕົວນີ້ຈະເປັນຫຍັງນີ້? ເອົານະ. ດຽວໆ ເອົາເບິດຫາບນີ້ 200,000. ໂອ້ຍ ເບິ່ງແມ່ ເບິດຫາບນີ້ 200,000. ເບິດຫາບນີ້ 200,000 ນະເອື້ອຍ. ປາດໂທ້ ໄປ 3 ຊົ່ວໂມງເບິດຫາບ 200,000. ທີມງານເຮົາເໝົາເລີຍບໍ່? ເໝົາເລີຍ. ມີແຕ່ເມືອເຮັດສົ້ມເທົ່ານັ້ນແຫຼະເນາະ ຊື້ໝົດຊ່ຳນີ້. ເໝົາເລີຍ. ໂອ້ຍ ເມືອ ເອົາເມືອເຮືອນລະໜຶ້ງ. ເອີ ໜຶ້ງເຮັດສົ້ມໄດ້ນະ. ເຈົ້າໜຶ້ງເຮັດສົ້ມ. ຈະໄປຫາກັບໃຜນະ? ຜູ້ດຽວ. ຫາຜູ້ດຽວ. ໄປ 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 ໄປປົງຢູ່ພຸ້ນ ໄປປົງຢູ່ພຸ້ນ. ຂ້ອຍລືມບອກວ່າ ຟ້າວໄປປົງເຖີດໜັກລະ. ບໍ່ໜັກ ຫາບເງິນຫາບຄຳ. ຫາບເງິນຫາບຄຳ. ບໍ່ໄດ້ໄປຂາຍນີ້. ສະອອນ ສະອອນ. ປວກກຳລັງອອກເນາະ ພີ່ນ້ອງເນາະ. ພຸ້ນ ນີ້ຄືພຸ້ນ ນັ້ນກໍມີ. ສະອອນເນາະ ສະອອນເຫັດປວກ. ເອົ້າ ພີ່ນ້ອງກໍສະອອນຄືບໍ່ຕຽງແລ້ວບອກອະ. ຄອມເມັນມາເບິ່ງພີ່ນ້ອງ ເຫັດປວກບ້ານພີ່ນ້ອງຂາຍລາຄາສ່ຳໃດເນາະ? ປະມານຈັກໂລ? ບໍ່ຮູ້ເລີຍ. ເອົາ ມີຊິງພ້ອມບັດນີ້ ເອົາທີ່ ໂອ້ 2-3 ໂລຜູ້ໃດ? 3 ໂລ. 2 ໂລໄປ 2 ໂລປາຍ. ເອົາ ເວົ້າໄປລາຍໃໝ່ແລ້ວວ່າໂລລະແສນ. 2 ໂລ ແສນໜຶ່ງອັນນີ້ນະ. 2 ໂລກໍບໍ່ຮອດລະ. ເບິ່ງໄສ ຂອງເຮົາລະມີແຕ່ຈຸ່ມຍັງ. ເອົາຕົວນັ້ນແຫຼະ ໄອ້ເຕຍ ນຳມືເຈົ້າຫັ້ນນະ. ໂອ້ ໄດ້ແຕ່ຫ້າຊີ້ນກ່ອນນີ້ຫາ. ມັນໜັກນຳອັນນີ້ນີ້ ໜັກໄອ້ນຳກະຕ່ານີ້ນະ. ເອົາແທ້ເລີຍ ຫ້າຂີດເນາະ ແມ່ນບໍ່? ເອົາ 2 ໂລ ທາງອັນນີ້ 2 ໂລເນາະ. ທາງກະຕ່າເດ້ 2 ໂລ. ງາມເລີຍ ປີ້ງ ງາມ ງາມ. ບ້ານຜາດ່າງຄັກໆເລີຍເດ້ມື້ນີ້ເດ້. ເຮັດທາງບໍ່? ຢາກໄດ້ທາງບໍ່? ເອີ ຢາກໄດ້ທາງແຫຼະ. ເອີ ເອີ ໄດ້ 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 ໄດ້. ມື້ອື່ນອະນຸມັດໃຫ້ເລີຍນີ້. ມື້ອື່ນຂ້ອຍເຊັນເລີຍ ມື້ອື່ນຂ້ອຍຊິເຊັນເດີ. ເຫັດປວກ ພີ່ນ້ອງເອີຍ ເຫັດປວກ. ວ້າ ກະດັດກະດໍ ມາເຖີດ ເຈົ້າກໍຟ້າວຍ່າງມາເຖີດ ຂ້ອຍຖ່າຍນີ້ນະ. ອັນນັ້ນກໍລຸຍໄປ. ຂາຍເງິນບໍ່ນີ້? ເອີ ຊິຊື້ເຫັດນີ້ແຫຼະ ເທົ່າໃດນີ້ ເຫັດນີ້ຖົງເທົ່າໃດ? ມາຕໍ່ກັນຢູ່ໂຄກ ພີ່ຈະພາຕໍ່ກັນຢູ່ນ້ຳ. ເອີ ອັນນີ້ ບໍ່ຖົງນີ້ນະ ເທົ່າໃດກ່ອນ? ບໍ່ໄດ້ເວົ້າ ບໍ່ທັນຕິດ. ໂອ້ ຂາຍເປັນກິໂລບໍ່? ຕິດໜີ້ແສນໜຶ່ງ. ຂາຍເປັນກິໂລເນາະ. ຕິດໜີ້ແສນ. ໂອ້ ໄມ້ຄານລາວຈົນຫັກ ທ່ານຜູ້ຊົມ. ເອີ ແກ່ນມາ. ເຈົ້ານີ້ໄປຫາບເງິນຫາບຄຳອີ່ຫຼີ. ໂອ້ ຕົວນີ້ຈຸ່ມຄັກເລີຍເດ້ເຮີ້ຍ. ນີ້ໆໆໆ ຈຸ່ມຄັກແທ້ໆ. ໂລ 150,000 ຕົວຈຸ່ມນະ. ຕົວຈຸ່ມໂລ 150,000. ມາໃຫ້ເວົ້າຂຶ້ນແທ້ ເຫັນໝູ່ມາຖ່າຍກະ. ເຮັດແນວໃດກໍເຮົາກໍເວົ້າຢູ່ໃນໂທລະສັບນະ ເພິ່ນຈະຊື້ກໍຊື້. ນັ້ນແຫຼະ. ໂອ້ ແມ່ຄ້າເວົ້າມື້ນີ້ຫາມລົງຂີ້ຕົມພຸ້ນແຫຼະ ແມ່ຄ້າເບິ່ງນີ້. ເອີ ຫາມກໍຫາມ ເວົ້າຫາມກໍຄືຫາມຊິບໍ່ໄດ້. ໃສ່ ໃສ່. ເອົາ ປົງ ປົງ. ຊິເອົາກໍເອົາແຫຼະ. ອັນນີ້ກໍ ໂອ້ ເຫັດລາວນີ້ເນາະ. ຍັງທັນໄດ້ລ້າງນີ້ ເຫັດລາວນີ້ ເຫັດປວກ ເຫັດປວກ ເຫັດໂຄລນ. ດອກນ້ອຍໆເນາະ ຂອງເພິ່ນນີ້ເນາະ. ມີເຫັດຫຼາຍເນາະ. ອັນນັ້ນຍັງຈຸ່ມຢູ່ນັ້ນ. ໂຕນັ້ນຈຸ່ມ ແຕ່ຍັງທັນໄດ້ລ້າງ ຍັງທັນໄດ້ລ້າງ ຍັງທັນໄດ້ລ້າງຕີນມັນ. ເອົາໄປຕິດ ໄປຕິດ ໄປຕິດ. ເຈົ້າໄປຂາຍເປັນໂລບໍ່ ຫຼືໄປຂາຍເປັນຖົງມື້ນີ້? ຂາຍເປັນໂລແລ້ວ. ໂອ້ ເພິ່ນໄດ້ແຕ່ດອກຈູມນະ ເພິ່ນໄດ້ເງິນໄດ້ຄຳອີ່ຫຼີໄດ໋ຫັ້ນນະ. ຂ້ອຍຊິໄປລຸ້ນນຳເຈົ້າວ່າເຈົ້າຊິໄດ້ຈັກໂລ. ເຈົ້າມາແລ້ວໄດ້ 500,000 ເຊົ້ານີ້. ອໍ 500,000 ແລ້ວ. ໂອ້ 500,000 ແລ້ວມື້ເຊົ້ານີ້. 900 ບາດແລ້ວ. 500,000 ກີບ 900 ບາດ. ຫາເງິນ ຊ່ວງນີ້ຫາເງິນໄດ້ເນາະ ຊ່ວງນີ້ເນາະ. ເຈົ້າ ອັນປ້າເງິນປ້າຄຳແທ້. 2 ໂລ 2 ໂລ 2 ໂລ. ເປີດເອົາບືນ ເທົ່າໃດອັນນີ້ ແສນໜຶ່ງບໍ່? 2 ໂລ ເຈົ້າ ແສນໜຶ່ງ. ໄປຫາຊື້ເບິ່ງ. ຕົວນີ້ເດ້ ດອກຈຸ່ມ ໂລເຄິ່ງ. ໂລເຄິ່ງ. ອັນນີ້ແຫຼະເທົ່າໃດກໍ 70,000. ຖົງອັນນີ້ 10,000 ນີ້ຖົງນີ້. ດອກຈຸ່ມຖືກກວ່າດອກບານ. 10,000 ນີ້ຖົງນີ້ ນີ້ຖົງນີ້ 10,000 ໂລດ. ດອກບານກໍແພງເດ້. ເອີ 8 ຂີດ. ເອີ ດອກຈຸ່ມມັນໄດ້ໜ້ອຍແລ້ວຖືກ. ຂາຍບໍ່ 10,000 ນະ? ດອກລະພັນ. ຮະ? ດອກລະພັນ. ດອກລະພັນ. ເອີ ແຕ່ສະອອນເນາະ ຫຼາຍແທ້ຫຼາຍວ່າ. ໃຫ້ຕິດເນາະ ສະເລ່ຍຕັດເລີຍ. ເອົາ ສະເລ່ຍ ສະເລ່ຍ ທຳມະດາເດ້ ແຜນການຄ້າລາວບໍ່ທຳມະດາເດ້ແມ່ຄ້ານະ. ບໍ່ຮອດເນາະ. ໂບດຫາຍປາໂບນນຳເຂົ້າໃບຕາມ. ເມື່ອຍ. ເມື່ອຍນີ້ຄືເມື່ອຍເລີຍເນາະ. ໂອ້ຍ ແມ່ຄ້າແມ່ຂາຍເພິ່ນ. ໂອ້ ໄດ້ 500,000 ແລ້ວມື້ເຊົ້ານີ້ນະ. ບໍ່ຖືກແລ້ວ ຜູ້ບ່າວມີເງິນ. ຂາຍຜູ້ບ່າວນຳບໍ່? ເອີ ໃຫ້ກິນຟຣີໂລດ. ຜູ້ບ່າວມີເງິນ. ບໍ່ ຄັນຖືກໃຈນະໃຫ້ກິນຟຣີ ໄດ້ຍິນເພິ່ນເວົ້າ. ຖືກກໍບໍ່ໃຫ້ກິນຟຣີ. ຈົ່ງໄວ້ແກງກິນຢູ່ບໍ່? ເນາະ ຖາມແດ່ ຈົ່ງໄວ້ແກງກິນຢູ່ບໍ່ຢູ່ເຮືອນນະ? ກິນອີ່ມແລ້ວກໍໄປຂາຍໝົດແລ້ວ. ແລ້ວດຽວກິນອີ່ມແລ້ວນະ ເອົາຈະຈົ່ງ. ສະແດງວ່າເຫຼືອກິນແລ້ວນະນີ້ ເອົາໄປຂາຍ. ກິນອີ່ມແລ້ວກໍໄປຂາຍເພິ່ນວ່າ. ໄປຂາຍຢູ່ໃສນີ້? ຕະຫຼາດ ຕະຫຼາດຍົມມະລາດ. ເພິ່ນ ຊ່ວງນີ້ເພິ່ນໄດ້ເຮັດງາມ ເພິ່ນກໍເວົ້າໂກ້ໄວ້ກ່ອນແລ້ວ. ເອີ ເພິ່ນໂກ້ກ່ອນ ດຽວຈ່າຍເງິນໄປກ່ອນຈັກໜ້ອຍ. ຈັ່ງໃດເພິ່ນປ່ຽນໃຈເດີ. ປ່ຽນໃຈ. ນີ້ຟ້າວຂາຍ ຊື້ໃຫ້ລາວ. ນັ້ນ ຈັດການແຕ່ເຮົາ. ເຮົາເພິ່ນມັກສ່ຳນີ້ເດ້ ອັນໂຕຈຸ້ມໆອີ່ຫຼີກໍບໍ່ໄດ້. ພໍດີແຊບ ພໍດີແຊບ. ເອີ ຈັກໜ້ອຍມາຈັ່ງເອົາ ເຮັດແຜ່ໄວ້ໃນນີ້ແຫຼະ ຈັກໜ້ອຍມັນຊິເນົ່າ ເພາະຍັງຊິເຂົ້າໄປພຸ້ນຢູ່. ຖົງຈຸບດີກໍບໍ່ມີເນາະ ແມ່ໃຫຍ່ເນາະ. ມີນະ ຖົງໃຫຍ່ກໍໄດ້ ລາວເອົາຖົງລາວໄປ. ທີມງານເຮົາຍ່າງອອກໄປໃສ່ອີກໜຶ່ງໝູ່ບ້ານ ທ່ານຜູ້ຊົມເນາະ. ໝູ່ບ້ານນີ້ກະປະມານ 30 ຫຼັງຄາເຮືອນ ກະຍ່າງໄປອີກໝູ່ບ້ານໜຶ່ງ. ດຽວຍ່າງລັດທົ່ງມານີ້ແຫຼະທ່ານຜູ້ຊົມ ຍ່າງລັດທົ່ງໄຮ່ທົ່ງນາພຸ້ນແຫຼະ. ໂອ້ ຖືວ່າໄປຫຼາຍບ່ອນ ເຫັນຫຼາຍບ່ອນ ກໍຮູ້ຄວາມລຳບາກຂອງຊາວບ້ານເພິ່ນຫຼາຍບ່ອນເນາະ. ບໍ່ວ່າຈະເປັນຢູ່ແຂວງສະຫວັນນະເຂດ ກໍຄວາມລຳບາກອີກແບບໜຶ່ງ, ມາແຂວງຄຳມ່ວນນີ້ກໍເຫັນຄວາມລຳບາກອີກແບບໜຶ່ງເນາະທ່ານຜູ້ຊົມ. ແຕ່ລະຈຸດແຕ່ລະບ່ອນກໍຄວາມລຳບາກຕ່າງກັນເນາະ. ອ່ະ ຈະເດີນທາງຕໍ່. ໂອ້ ເສັ້ນທາງທີ່ບູຮານຂະໜາດເນາະ. ບູຮານຂະໜາດແທ້ເລີຍເສັ້ນທາງທ່ານຜູ້ຊົມ. ເຮືອນຊານບ້ານຊ່ອງເພິ່ນກໍຍັງດັ້ງເດີມຢູ່ເດ້ທ່ານຜູ້ຊົມເນາະ. ມີງົວ ໄກ່ ຂີ້ຄວາຍ ຂີ້ງົວ ລົດໄຖ ກອງທີລາງ. ແຂວງຄຳມ່ວນ ເມືອງຍົມມະລາດ ບ້ານທາດ ໜ່ວຍ 14 ເລກທີ່ເຮືອນ 262. ໂອ້ ງົວເຕັມກາງບ້ານກາງເຮືອນເດ້ ງົວເດ້. ຕໍ່ໜ້າເພິ່ນເລົ້າເຂົ້າເດ້ທ່ານຜູ້ຊົມ ເລົ້າເຂົ້າ ເລົ້າເຂົ້າ ແລ້ວກອງທີລາງເພິ່ນເອົາໄວ້ລ້ຽງໝູ ເຮັດຄອກຂັງໝູ. ງົວຄວາຍນີ້ປ່ອຍຕາມກາງບ້ານເລີຍເນາະ ນີ້ຝູງງົວປ່ອຍເຕັມກາງບ້ານເລີຍ. ໂອ້ ບ້ານນີ້ດັ້ງເດີມຄັກຂະໜາດນະທ່ານຜູ້ຊົມເນາະ ເປັນບ້ານເກົ່າແກ່ດັ້ງເດີມ ອາຍຸບ້ານກໍຫຼາຍກວ່າປີແລ້ວ ຫຼາຍສິບປີແລ້ວ. ແຖວນີ້ກະ ໂອ້ ເຮືອນຫຼັງນີ້ພັດຝູງຄວາຍເຕັມເລີຍ. ໃນໝູ່ບ້ານເພິ່ນທ່ານຜູ້ຊົມ ມີເຮືອນຫຼັງໜຶ່ງ ເຮືອນຫຼັງນີ້ເນາະ ແບບວ່າຜູກຄວາຍເຕັມກອງຕີລາງເລີຍ. ໂອ້ ແບບນີ້ເຂົາເອີ້ນເສດຖີບ້ານນອກເດ້ທ່ານຜູ້ຊົມ. ຄວາຍນີ້ໂຕໜຶ່ງຫຼາຍໝື່ນບາດເດ້ທ່ານຜູ້ຊົມເນາະ. ຂັ້ນຕ່ຳແມ່ນຕໍ່ໜ້າແມ່ນ 50,000 60,000 ພຸ້ນລະ. ບໍ່ຄ່ອຍມີຄົນມີຄວາຍເດ້ທ່ານຜູ້ຊົມເນາະ. ນີ້ ແຕ່ເພິ່ນນີ້ເຕັມກອງຕີລາງເລີຍ. ຂະໜາດຈະເຈົ້າດຽວລະ ເພາະວ່າລາວເອົາໄວ້ໃນກອງຕະລາງເນາະ. ຫຼືວ່າມັນປ່ອຍມາບໍ່ເນາະ ຫຼືວ່າເຂົາປ່ອຍມາບໍ່? ແຕ່ຝູງຄວາຍ. ເສດຖີບ້ານນອກແລ້ວ. ເສດຖີເດ້ນີ້ ຖືວ່າມີຄວາຍໄວ້ຢູ່ກອງຕະລາງນີ້ ຮຽກວ່າເງິນຝາກທະນາຄານຫັ້ນແຫຼ້ວນີ້ຮະ ເນາະ. ຈັດວ່າເສດຖີບ້ານນອກເລີຍ ຖ້າເຈົ້າດຽວນີ້. ຖ້າເຈົ້າຂອງເພິ່ນເປັນເຈົ້າດຽວນີ້ ເສດຖີບ້ານນອກເລີຍນີ້. ເບິ່ງ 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 ຈັກໂຕນີ້ ເບິ່ງ 10 ກວ່າພຸ້ນບໍ? ໂອ້ ເຂົາແຫຼມຄັກເນາະ. ໂຕໜຶ່ງນີ້ບໍ່ແມ່ນວ່າ 20 ປາຍລ້ານພຸ້ນ. ຫ້ວຍ ຫ້າຫົກໝື່ນເຮີ້ຍ. ຄວາຍນີ້ຂັ້ນຕ່ຳແມ່ນໂຕຫ້າຫົກໝື່ນແລ້ວ. ສັງເກດໄໝ ບໍ່ເຊື່ອເຮົາ ຄວາຍບໍ່ມີແຂ້ວທາງເທິງໃດ ມັນມີແຕ່ແຂ້ວທາງລຸ່ມ. ແມ່ນໆໆ ຍັງວ່າເນາະ ແຕ່ມັນກັດຫຍ້າໄດ້ດີຂະໜາດເນາະ. ແຕ່ມັນກໍກັດຄົນແຫຼະເນາະ ຄັນມັນມີແຂ້ວ. ໂອ້ ແມ່ນໆ. ລອງເອົາໄປແຂ້ວເບິ່ງ ລອງໄປແຂ້ວຫຍ້າເບິ່ງ. ແມ່ນແທ້ບໍ? ເອົ້າ ກໍບໍ່ມີແຂ້ວທາງເທິງ. ຄວາຍບໍ່ມີແຂ້ວທາງເທິງຫວາ? ປໍ ເບິ່ງຕົວນ້ອຍຢູ່ນະ. ໂອ້ ຕາສະອອນເນາະ. ໂອ້ ດຽວໆ ບໍ່ຕ້ອງອອກມາ ບໍ່ຕ້ອງອອກມາ ຢູ່ໃນຫັ້ນແຫຼະ. ໂອ້ ຄັນເຈົ້າດຽວນີ້ຖືວ່າຢາກໄດ້ລົດເກົາຫຼີ ລົດຮຸນໄດນີ້ບໍ່ໄດ້ຍາກຊີວິດເລີຍ. ເຈົ້າດຽວແລ້ວນີ້ນະ ເຈົ້າດຽວບໍ່ນີ້? ເຈົ້າດຽວ. ໂອ້ ແບບບໍ່ມັດເລີຍເນາະ ປ່ອຍແບບນີ້ເລີຍ ປ່ອຍເລີຍ. ເຈົ້າຂອງຝູງຄວາຍນີ້ແມ່ນເສດຖີບ້ານນອກແລ້ວ. ມັນກໍເຂົ້າມາ. ຖ້າວ່າໄປກິນຢູ່ຕາມທົ່ງນາ ມັນກໍເຂົ້າມາ. ຄົນກັບຄວາຍຫຼິ້ນນຳກັນເລີຍ ສະບາຍ. ທາງນີ້ລູກຫຼານ ນ້ອງໜຸ່ມ ນ້ອງນ້ອຍເພິ່ນບໍ່ໄດ້ຢ້ານຄວາຍເນາະ. ໂອ້ ເຂົາແຂ່ງຂີ່ຫຼັງ. ໂອ້ ເຂົາຂີ່ຫຼັງ ຈ້າງເຂົາຂີ່ຫຼັງຄວາຍໄດ້ບໍ່ເອີຍ? ໂອ້ ຕົວພຸ້ນນະ ເຫັນຫົວສຸລຸບສັບລາບ. ໂອ້ຍ ແມ່ ສະອອນເນາະ. ເອົາໄດ້ນີ້ ຈ່າຝູງມັນລຸກ ມັນມີບັນຫາ. ທີມງານໄທເຮົາເດີນທາງອອກແລ້ວທ່ານຜູ້ຊົມເນາະ. ກະບ້ານນີ້ກະບໍ່ໄດ້ໃຫຍ່ ບ້ານທາດໃນບໍ່ໄດ້ໃຫຍ່ປານໃດທ່ານຜູ້ຊົມເນາະ. ໂອເຄທ່ານຜູ້ຊົມ ບ້ານທາດໜຶ່ງ ບ້ານທາດສອງ. ໂອເຄ ຂຶ້ນບາດດຽວແລ້ວເນາະ. ເດີນທາງອອກເດີບາດນີ້ເນາະ. ເຫັດເຮົາກໍໄດ້ເລີຍ. ໂອ້ 100,000. ໂອ້ 100,000 ບັກໃຫຍ່ ທ່ານຜູ້ຊົມເບິ່ງ 100,000 ນີ້. ໂອ້ ປາດ 100,000 ກີບ 100 ກວ່າບາດ 180 ປະມານນັ້ນແຫຼະ. ມັນພໍກິນຫັ້ນນະ ພໍກິນ ດອກມັນກໍຍັງງາມອີກ. ເຮົາຖ່າຍຄລິບແລ້ວຟ້າວເມືອແກງກິນເດ້ເຮີ້ຍ. 2 ກິໂລ. ໂອເຄ 2 ກິໂລ. ໂອເຄ ທ່ານຜູ້ຊົມເນາະ ພົບກັນໃໝ່ໃນ EP ໜ້າເດີ. ສຳລັບ EP ນີ້ ສະບາຍດີ. ເອົາທາງນີ້ບໍ່? ໂອ້ຍ ໄປທາງນີ້ແລ້ວ. ແມ່ນໆໆ ທາງນີ້ຊິງ່າຍກວ່າ. ຍ. ໂອ້ຍ ໂອ້ຍ ໂອ້ຍ. ໄດ້ເວີຍ. ໄດ້ແລ້ວ ເຮົາພິງທາງນີ້. ສ່ຽວໄດ໋ ຂ້ອຍບໍ່ຍອມລົງທາງ. ໂອ້ ຂາອອກກໍລຳບາກເນາະ. ເມື່ອກີ້ນີ້ບ່າວຈ່ອຍລົງພີ້ແຫຼະ ຊຸກກັນອຶກກະທຶກ. ທີ່ຈິງເຮົາບໍ່ຕ້ອງລົງຫ້ອງ ລົງພຸ້ນ ເຫັນບໍ່? ເອີ ໄປທາງພຸ້ນ ຕາມທົ່ງນາເລີຍນະ. ໂອ້ ມາທາງນີ້ຊິງ່າຍກວ່າເນາະ. ໂອ້ ສຸດຍອດ ສຸດຍອດ. ຫວ່າງນີ້ຫັ້ນ ເຮົາຕ້ອງມາພີ້ ເຮົາຕ້ອງມາພີ້. ໂອ້ ມັນເລິກເດ້ ມັນເລິກ ມັນເລິກ ໄປ ບໍ່ໄດ້ ໄປບໍ່ໄດ້ເລີຍ. ເພື່ອຊິໄດ້ໃຫ້ທ່ານຜູ້ຊົມໄປເຫັນແຕ່ລະມຸມແຕ່ລະບ່ອນເນາະ.